ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ໃນຄລິບກ່ອນ ພວກເຮົາໄດ້ທຳຄວາມເຂົ້າໃຈເຖິງໜ້າວຽກອັນສູງສົ່ງຂອງສະພາແຫ່ງຊາດ ໃນຖານະອົງການສູງສຸດແຫ່ງອຳນາດລັດ. ແຕ່ມີຂໍ້ສັງເກດໜຶ່ງທີ່ສຳຄັນຄື ສະພາແຫ່ງຊາດຈະເປີດກອງປະຊຸມສະໄໝສາມັນພຽງປີລະສອງເທື່ອເທົ່ານັ້ນ. ຄຳຖາມກໍຄື ແລ້ວໃນຊ່ວງເວລາທີ່ສະພາແຫ່ງຊາດບໍ່ໄດ້ເປີດກອງປະຊຸມ, ໃຜຄືຜູ້ທີ່ເຮັດວຽກຢ່າງຕໍ່ເນື່ອງ? ໃຜຄືຜູ້ທີ່ຮັບປະກັນໃຫ້ວຽກງານຂອງອົງການນິຕິບັນຍັດດຳເນີນໄປຢ່າງບໍ່ຢຸດຢັ້ງ? ຄຳຕອບກໍຄື ຄະນະປະທານສະພາແຫ່ງຊາດ. ຕາມຂໍ້ມູນທີ່ເຮົາມີ, ສາມາດສະຫຼຸບໄດ້ວ່າ ຄະນະປະທານສະພາແຫ່ງຊາດແມ່ນຕົວແທນຂອງສະພາແຫ່ງຊາດ, ເປັນຜູ້ນຳພາ ແລະ ຄະນະນຳພາວຽກງານຂອງສະພາແຫ່ງຊາດ, ທັງເປັນອົງການບໍລິຫານແຫ່ງລັດໃນການພົວພັນວຽກງານພາຍໃນ ແລະ ຕ່າງປະເທດ. ມື້ນີ້ ພວກເຮົາຈະມາເຈາະເລິກວ່າຄຳນິຍາມນີ້ມີຄວາມໝາຍລະອຽດແນວໃດແດ່. ໜ້າວຽກທີໜຶ່ງ, ການເປັນຕົວແທນ, ນີ້ຄືໜ້າວຽກທີ່ສຳຄັນທີ່ສຸດ. ການເຮັດວຽກຢ່າງຕໍ່ເນື່ອງ 365 ວັນ. ໃນຂະນະທີ່ສະມາຊິກສະພາແຫ່ງຊາດ ສສຊ ຈະມາປະຊຸມກັນພຽງປີລະສອງເທື່ອ, ແຕ່ຄະນະປະທານສະພາແຫ່ງຊາດ ເຊິ່ງປະກອບດ້ວຍປະທານສະພາ, ບັນດາຮອງປະທານ ແລະ ກຳມະການຈຳນວນໜຶ່ງຈະປະຈຳການ ແລະ ເຮັດວຽກຕະຫຼອດເວລາ ເພື່ອແກ້ໄຂບັນຫາຕ່າງໆແທນສະພາແຫ່ງຊາດໃນຊ່ວງທີ່ບໍ່ມີກອງປະຊຸມ. ວຽກງານນີ້ລວມເຖິງການຕິດຕາມສະຖານະການບ້ານເມືອງ, ການຮັບຄຳຮ້ອງທຸກຂອງປະຊາຊົນ ແລະ ການປະຕິບັດວຽກງານອື່ນໆທີ່ສະພາມອບໝາຍໃຫ້. ໜ້າວຽກທີສອງ, ການເປັນຜູ້ນຳພາ ແລະ ຄະນະນຳພາວຽກງານ. ຄະນະປະທານສະພາແຫ່ງຊາດປຽບດັ່ງຫົວຈັກ ຫຼື ຫ້ອງບັນຊາການຂອງສະພາ. ພວກເຂົາຮັບຜິດຊອບໃນການກະກຽມ ແລະ ຮັບປະກັນໃຫ້ກອງປະຊຸມສະໄໝສາມັນດຳເນີນໄປຢ່າງມີປະສິດທິພາບ. ວຽກງານລະອຽດຄື ໜຶ່ງ, ກະກຽມກອງປະຊຸມ, ເປັນຜູ້ຕົກລົງຮຽກໂຮມກອງປະຊຸມ, ກຳນົດວາລະ, ເວລາ ແລະ ສະຖານທີ່. ສອງ, ກັ່ນຕອງຮ່າງກົດໝາຍ. ກ່ອນທີ່ຮ່າງກົດໝາຍສະບັບໃດໜຶ່ງຈະເຂົ້າສູ່ກອງປະຊຸມ, ຕ້ອງຜ່ານການພິຈາລະນາ ແລະ ປະກອບຄຳເຫັນຈາກຄະນະປະທານສະພາເສຍກ່ອນ. ສາມ, ຊີ້ນຳບັນດາກຳມາທິການ. ສະພາແຫ່ງຊາດມີກຳມາທິການຄະນະກຳມະການຫຼາຍດ້ານ ເຊັ່ນ ກຳມາທິການກົດໝາຍ, ກຳມາທິການເສດຖະກິດ, ກຳມາທິການວັດທະນະທຳສັງຄົມ. ຄະນະປະທານສະພາມີໜ້າທີ່ຊີ້ນຳ ແລະ ປະສານງານວຽກງານຂອງກຳມາທິການເຫຼົ່ານີ້ໃຫ້ເປັນເອກະພາບ. ໜ້າວຽກທີສອງ, ການເປັນຜູ້ນຳພາ ແລະ ຄະນະນຳພາວຽກງານ. ຄະນະປະທານສະພາແຫ່ງຊາດປຽບດັ່ງຫົວຈັກ ຫຼື ຫ້ອງບັນຊາການຂອງສະພາ. ພວກເຂົາຮັບຜິດຊອບໃນການກະກຽມ ແລະ ຮັບປະກັນໃຫ້ກອງປະຊຸມສະໄໝສາມັນດຳເນີນໄປຢ່າງມີປະສິດທິພາບ. ວຽກງານລະອຽດຄື ໜຶ່ງ, ກະກຽມກອງປະຊຸມ, ເປັນຜູ້ຕົກລົງຮຽກໂຮມກອງປະຊຸມ, ກຳນົດວາລະ, ເວລາ ແລະ ສະຖານທີ່. ສອງ, ກັ່ນຕອງຮ່າງກົດໝາຍ. ກ່ອນທີ່ຮ່າງກົດໝາຍສະບັບໃດໜຶ່ງຈະເຂົ້າສູ່ກອງປະຊຸມ, ຕ້ອງຜ່ານການພິຈາລະນາ ແລະ ປະກອບຄຳເຫັນຈາກຄະນະປະທານສະພາເສຍກ່ອນ. ສາມ, ຊີ້ນຳບັນດາກຳມາທິການ. ສະພາແຫ່ງຊາດມີກຳມາທິການຄະນະກຳມະການຫຼາຍດ້ານ ເຊັ່ນ ກຳມາທິການກົດໝາຍ, ກຳມາທິການເສດຖະກິດ, ກຳມາທິການວັດທະນະທຳສັງຄົມ. ຄະນະປະທານສະພາມີໜ້າທີ່ຊີ້ນຳ ແລະ ປະສານງານວຽກງານຂອງກຳມາທິການເຫຼົ່ານີ້ໃຫ້ເປັນເອກະພາບ. ໜ້າວຽກທີສາມ, ໜ້າວຽກດ້ານນິຕິບັນຍັດໃນເວລາທີ່ສະພາບໍ່ໄດ້ປະຊຸມ. ໃນກໍລະນີທີ່ມີຄວາມຈຳເປັນຮີບດ່ວນທີ່ຕ້ອງອອກຂໍ້ກຳນົດໃໝ່, ແຕ່ສະພາຍັງບໍ່ເຖິງກຳນົດເປີດປະຊຸມ, ຄະນະປະທານສະພາແຫ່ງຊາດມີສິດພິເສດໃນການ ໜຶ່ງ, ຕີຄວາມໝາຍລັດຖະທຳມະນູນ ແລະ ກົດໝາຍ. ເມື່ອມີການໂຕ້ຖຽງກັນວ່າກົດໝາຍຂໍ້ນີ້ໝາຍຄວາມວ່າແນວໃດ, ຄະນະປະທານສະພາຄືຜູ້ທີ່ມີສິດອະທິບາຍ ແລະ ຕີຄວາມໝາຍຢ່າງເປັນທາງການ. ສອງ, ອອກລັດຖະບັນຍັດ. ໃນກໍລະນີຈຳເປັນ, ສາມາດອອກລັດຖະບັນຍັດທີ່ມີຄຸນຄ່າທຽບເທົ່າກົດໝາຍເພື່ອບັງຄັບໃຊ້ຊົ່ວຄາວ. ແຕ່ເມື່ອເຖິງກອງປະຊຸມສະພາຄັ້ງຕໍ່ໄປ, ຕ້ອງລາຍງານ ແລະ ສະເໜີໃຫ້ສະພາແຫ່ງຊາດຮັບຮອງເອົາ. ໜ້າວຽກທີສີ່, ໜ້າວຽກຕິດຕາມກວດກາ. ວຽກງານກວດກາລັດຖະບານບໍ່ໄດ້ເກີດຂຶ້ນສະເພາະໃນກອງປະຊຸມສະພາ. ຄະນະປະທານສະພາແຫ່ງຊາດເຮັດໜ້າທີ່ນີ້ຢ່າງຕໍ່ເນື່ອງໂດຍມີສິດ ໜຶ່ງ, ກວດກາການປະຕິບັດກົດໝາຍ, ຕິດຕາມເບິ່ງວ່າລັດຖະບານ, ສານ, ໄອຍະການໄດ້ປະຕິບັດກົດໝາຍ ແລະ ມະຕິຂອງສະພາຖືກຕ້ອງຫຼືບໍ່. ສອງ, ຍົກເລີກນິຕິກຳທີ່ຂັດກົດໝາຍ. ຖ້າຫາກພົບວ່າລັດຖະບານ, ກະຊວງ ຫຼື ອົງການປົກຄອງທ້ອງຖິ່ນອອກຂໍ້ຕົກລົງ ຫຼື ຄຳສັ່ງທີ່ຂັດກັບລັດຖະທຳມະນູນ ຫຼື ກົດໝາຍ, ຄະນະປະທານສະພາມີສິດສະເໜີ ຫຼື ສັ່ງໂຈະ ແລະ ຍົກເລີກໄດ້. ໜ້າວຽກທີຫ້າ, ການເປັນອົງການພົວພັນພາຍໃນ ແລະ ຕ່າງປະເທດ. ຄະນະປະທານສະພາເປັນຕົວແທນຂອງສະພາແຫ່ງຊາດໃນການພົວພັນຕ່າງໆ. ໜຶ່ງ, ພົວພັນພາຍໃນ, ເປັນ ປັນຈຸດປະສານງານຫຼັກລະຫວ່າງສະພາແຫ່ງຊາດ ນິຕິບັນຍັດ ກັບລັດຖະບານບໍລິຫານ, ສານປະຊາຊົນຕຸລາການ, ສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນອື່ນໆ. ສອງ, ພົວພັນຕ່າງປະເທດ, ການທູດລັດຖະສະພາ ດຳເນີນການພົວພັນກັບລັດຖະສະພາຂອງປະເທດອື່ນໆ ເຊັ່ນ ການຕ້ອນຮັບຄະນະຜູ້ແທນລັດຖະສະພາຕ່າງປະເທດທີ່ມາຢ້ຽມຢາມລາວ ແລະ ການນຳພາຄະນະຜູ້ແທນສະພາລາວໄປເຂົ້າຮ່ວມກອງປະຊຸມສະຫະພາບລັດຖະສະພາສາກົນ ຫຼື ສະມັດຊາລັດຖະສະພາລະຫວ່າງຊາດອາຊຽນ. ສະຫຼຸບແລ້ວ, ຄະນະປະທານສະພາແຫ່ງຊາດປຽບເໝືອນຫົວເຮືອທີ່ກຳນົດທິດທາງ ແລະ ເປັນຫ້ອງເຄື່ອງທີ່ເຮັດໃຫ້ກົງຈັກນິຕິບັນຍັດທັງໝົດເຄື່ອນໄຫວໄດ້ຢ່າງຕໍ່ເນື່ອງຕະຫຼອດປີ. ພວກເຂົາຄືຜູ້ທີ່ຮັບປະກັນວ່າສຽງຂອງປະຊາຊົນທີ່ສະທ້ອນຜ່ານກອງປະຊຸມສະພາຈະຖືກຈັດຕັ້ງປະຕິບັດ, ຕິດຕາມກວດກາ ແລະ ປົກປ້ອງຢ່າງແທ້ຈິງ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນດີໆ.